ຈີ ພາກໃຕ້ຫວຽດນາມນັ້ນ ແມ່ນເຂດປົດປ່ອຍຂອງແນວລາວຮັກຊາດ, ເປັນດິນແດນອັນແສນຮັກຂອງປະຊາຊົນແຂວງສະຫວັນນະເຂດ ຜູ້ເປັນລູກຫຼານຂອງພໍ່ກະດວດ ຜູ້ທີ່ໄດ້ປາມູນເຊື້ອຮັກຊາດ ບໍ່ຍອມຈຳນົນຕໍ່ພວກຮຸກຮານໄວ້ກັບຊາດເຮົາຕະຫຼອດມາ. ໂດຍອີງໃສ່ກອງທະຫານອາເມລິກາ ແລະ ທະຫານຮຸ່ນແຊງງອນນັບເປັນໝື່ນ ແລະ ລົດເກາະ, ລົດຕັງ, ຍົນທີ່ທັນສະໄໝ, ຈັກກະພັດອາເມລິກາຄິດວ່າຈະເຂົ້າຍຶດເອົາສາຍທາງເລກທີ 9 ຢ່າງງ່າຍດາຍ. ພວກມັນໄດ້ເຄື່ອນເຂົ້າທາງທິດໃຕ້ທິດເໜືອ ເພື່ອປິດລ້ອມອ້ອມຈອດ, ແລ້ວກໍໃຊ້ກຳລັງທັງໝົດບຸກເຂົ້າຕາມສາຍທາງເລກທີ 9. ທັບອາກາດອາເມລິກາ ອັນມີຍົນອາຍພົ່ນທຸກຊະນິດ, ນັບທັງຍົນຍຸດທະສາດ B-52 ໄດ້ຖິ້ມລະເບີດຖ່າງທາງໃຫ້ແກ່ການເຄື່ອນທັບນີ້ຢ່າງຂະໜາດໜັກ. ກອງບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ໄດ້ເອົາໃຈໃສ່ຕິດຕາມການເຄື່ອນໄຫວຂອງສັດຕູ, ວາງແຜນການເປັນເຈົ້າການສະໜາມລົບ ແລະ ຊີ້ຂາດໄຊຊະນະ. ປະຕິບັດຕາມຄຳຮຽກຮ້ອງອັນສັກສິດຂອງສູນກາງແນວລາວຮັກຊາດ ແລະ ຄຳສັ່ງຂອງກອງບັນຊາການສູງສຸດ, ຈົງຮັກພັກດີຕໍ່ຖະແຫຼງການຮ່ວມຂອງກອງປະຊຸມຂັ້ນສຸດຍອດປະຊາຊົນອິນໂດຈີນ, ກອງທັບ ແລະ ປະຊາຊົນເຮົາໄດ້ຕັດສິນໃຈພ້ອມກັນກັບກອງທັບ ແລະ ປະຊາຊົນຫວຽດນາມອ້າຍນ້ອງ ຕີໃຫ້ບັ້ນລົບລາມເຊີນ 719 ຂອງຈັກກະພັດອາເມລິກາ ແລະ ຮຸ່ນແຊງງອນແຕກທະລາຍ, ເຮັດໃຫ້ເສັ້ນທາງເລກທີ 9 ກາຍເປັນປ່າຊ້າຝັງໂຈນອາເມລິກາ ແລະ ບໍລິວານ, ເຮັດໃຫ້ພວກຈັກກະພັດອາເມລິກາປະລາໄຊຢ່າງອັບອາຍຂາຍໜ້າທີ່ສຸດ.ໃນສະພາບທີ່ສັດຕູແຮ່ງຖືກຕີແຮ່ງກະວົນກະວາຍ ຫາທາງເອົາຕົວລອດນັ້ນ, ກອງບັນຊາການສະໜາມລົບພາກໃຕ້ ໄດ້ມີຄຳສັ່ງລະດົມບັນດາພະນັກງານນັກລົບທາງເລກທີ 9 ຜູ້ພິລະອາດຫານ. ບັນດາສະຫາຍຈົ່ງກຳແໜ້ນໂອກາດດັກສູນສັດຕູ, ປິດລ້ອມໃຫ້ແໜ້ນ, ບໍ່ປ່ອຍປະໃຫ້ສັດຕູປົບໜີ, ດັກສູນຍົນເຮລິຄອບເຕີຂອງພວກມັນ, ດັກສູນທັບອາກາດ, ດັກສູນລົດ, ຕັດເສັ້ນທາງຄົມມະນາຄົມ, ບໍ່ໃຫ້ສັດຕູໜີພົ້ນ, ບຸກໂຈມຕີຢ່າງແຂງແຮງລຽນຕິດ ແລະ ດັກສູນພວກມັນໃຫ້ກ້ຽງ. ຍາດເປັນເຈົ້າການໃນສະໜາມລົບ, ຈັບສະເລີຍເສິກ, ຍຶດອາວຸດ ແລະ ຮຽກຮ້ອງຂົນຂວາຍທະຫານສັດຕູອອກມາຍອມ. ຕັດສິນໃຈສູ້ລົບ, ທັບມ້າງທຸກເລ່ກົນອັນໂຫດຫ້ຽມສຽມແຫຼມຂອງສັດຕູ, ເທີດທູນສະຕິລະວັງຕົວໃຫ້ສູງ. ບັນດາພະນັກງານນັກລົບທຸກຄົນ ຈົ່ງເດັດດ່ຽວອາດຫານ, ກ້າວຂຶ້ນແຂ່ງຂັນກັນສ້າງຜົນງານ, ຍາດເອົາໄຊຊະນະໃໝ່ທີ່ໃຫຍ່ທີ່ສຸດ. ຜ່ານການສູ້ລົບອັນດຸເດືອດ ແລະ ເຕັມໄປດ້ວຍຄວາມອົງອາດກ້າຫານທັງເວັນ ແລະ ຄືນ ເປັນເວລາ 40 ກວ່າມື້ ຂອງກອງທັບປົດປ່ອຍ ແລະ ປະຊາຊົນພາກໃຕ້ ກໍໄດ້ເຮັດໃຫ້ບັ້ນລົບລາມເຊີນ 719 ຂອງອາເມລິກາປະລາໄຊຢ່າງສິ້ນເຊີງ. ກອງທັບປົດປ່ອຍໄດ້ເປັນເຈົ້າການສະໜາມລົບຢ່າງສົມບູນ. ທະຫານຮຸ່ນແຊງງອນ 1,000 ຄົນໄດ້ຖືກຈັບຕົວ. ໃນນັ້ນມີພັນເອກ ເງືອນ ບັນຖອກ ພ້ອມດ້ວຍຄະນະບັນຊາການກອງພົນນ້ອຍໂດດຈ້ອງໝາຍເລກ 3 ທັງໝົດ. ໃນເມື່ອຖືກນຳຕົວອອກສະເໜີຕໍ່ນັກໜັງສືພິມ, ເງືອນ ບັນຖອກ ເວົ້າວ່າ ຕໍ່ໜ້າການບຸກໂຈມຕີອັນມີກຳລັງເໜືອກວ່າໃນທຸກດ້ານ, ເພື່ອໜີຈາກຄວາມຕາຍ, ພວກມັນກໍມີແຕ່ທາງເສັ້ນດຽວ ຄືອອກມາຍອມຕໍ່ກອງທັບປົດປ່ອຍ. ມາໃນທີ່ສຸດ, ຄວາມຈິງສາຍທາງເລກທີ 9 ໄດ້ກາຍເປັນປ່າຊ້າຝັງໂຈນອາເມລິກາຜູ້ຮຸກຮານ ແລະ ພວກຮຸ່ນບໍລິວານອີ່ຫຼີ. ນັບແຕ່ວັນທີ 8 ເດືອນ 2 ເຖິງວັນທີ 23 ເດືອນ 3 ປີ 1971 ພວກເຮົາດັບສູນສັດຕູໃນບັ້ນລົບນີ້ມີ 15,400 ກວ່າຄົນ, ຍິງຍົນຕົກ ແລະ ທຳລາຍ 500 ກວ່າລຳ, ຍຶດ ແລະ ທຳລາຍລົດຕັງ ລົດຫຸ້ມເຫຼັກ 315 ຄັນ, ຍຶດ ແລະ ທຳລາຍປືນໃຫຍ່ 144 ກະບອກ, ຍຶດ ແລະ ທຳລາຍປືນຊະນິດອື່ນໆ 5,000 ກວ່າກະບອກ, ດັບສູນກ້ຽງສີ່ກອງພົນນ້ອຍ ແລະ ສອງກອງພັນໃຫຍ່, ຕີໃຫ້ເຈັບໜັກສາມກອງພົນນ້ອຍກັບໜຶ່ງກອງພັນໃຫຍ່. ໄຊຊະນະອັນຍິ່ງໃຫຍ່ທີ່ກອງທັບ ແລະ ປະຊາຊົນເຮົາຍາດໄດ້ໃນເສັ້ນທາງເລກທີ 9 ມັນໄດ້ເຊີດຊູທຸງໄຊ, ເສີມກຽດ ແລະ ສັກສີຂອງກອງທັບເຮົາໃຫ້ສູງເດັ່ນຂຶ້ນອີກ. ມັນໄດ້ເຮັດໃຫ້ຊື່ສຽງຂອງພາລະກິດກູ້ຊາດຕ້ານອາເມລິກາ ແລະ ລູກມືຂອງຊາດເຮົາເວົ້າສະເພາະ ແລະ ອິນໂດຈີນເວົ້າລວມ ກ້ອງກັງວານໄປທົ່ວຫ້າທະວີບສີ່ມະຫາສະໝຸດ. ກອງທັບ ແລະ ປະຊາຊົນເຮົາໃນທົ່ວທຸກແຫ່ງ, ແຕ່ຍອດອູ່ຮູຂອງຟອງສາລີ ຮອດຫຼີ່ຜີສີພັນດອນ ໄດ້ພ້ອມກັນມ່ວນຊື່ນຟົດຟື້ນສະຫຼອງໄຊ.